ຄັນວ່າຮູ້ມື້ເຊົ້ານີ້ ຮູ້ວ່າຕົ້ນກ້ານັ້ນ ແບບວ່າໝູ່ບໍ່ໄດ້ໄປຮັບ ກໍເຮົາໄປສົ່ງກ່ອນ. ໂດຍ. ແລ້ວກໍ ຕອນແລງລະມາຮັບ ຕອນແລງລະໄປຮັບເພິ່ນກ່ອນ ຈັ່ງຫຼັງເມືອເຮືອນນະ. ໂດຍ ໂດຍ. ແຕ່ບໍ່ຮູ້ວ່າ ຄິດວ່າໝູ່ໄປຮັບແມ່ນບໍ່ຕົ້ນກ້າ? ແມ່ນ ທັງໝູ່ກໍມີໂທລະສັບ ໂທລະສັບລາວເສຍ ແລ້ວລາວກໍເລີຍບໍ່ໄດ້ທັກມາເລີຍ. ບໍ່ ຖ້າມີໂທລະສັບກໍຊິທັກມາ. ໂດຍ. ອັນນີ້ກໍໄປສົ່ງກໍບໍ່ທັນແລ້ວເນາະ ມັນກາຍເວລາ. ແມ່ນ ແມ່ນ. ເຂົ້າຮຽນຈັກໂມງບໍ່ຕົ້ນກ້າ? ຈະເຂົ້າຫ້ອງປະມານ 10 ນາທີ. ໂດຍ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບ ມື້ນີ້ກະມາພົບມາພໍ້ກັບບ່າວບຸນຄົງຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະມາບ້ານນ້ອງຕົ້ນກ້າເນາະພີ່ນ້ອງ ກະຊິມາອັບເດດຫ້ອງນ້ຳເນາະ ວ່າຊ່າງເພິ່ນກະເຮັດຮອດໃສແລ້ວເນາະພີ່ນ້ອງ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝູ່ເພື່ອນເໝິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ນ້ອງໄຊຄືເກົ່າເນາະພີ່ນ້ອງ. ຕອນນີ້ກະຢູ່ບ້ານນ້ອງຕົ້ນກ້າແລ້ວພີ່ນ້ອງ ກະຊິອັບເດດຫ້ອງນ້ຳເນາະ. ຢູ່ເຮືອນບໍ່ເນາະ ນ້ອງຕົ້ນກ້າຄືງຽບເຫງົາແທ້ພີ່ນ້ອງ ຫຼືວ່າເພິ່ນກະຊິໄປໂຮງຮຽນແລ້ວບໍ່ເນາະພີ່ນ້ອງ. ເອົາ ກະຊິຖາມເບິ່ງທາງພໍ່ຕູ້ເພິ່ນເນາະພີ່ນ້ອງ. ໂອ້ ໄວເຕີບ ຫ້ອງນ້ຳເພິ່ນມື້ວານນີ້ກະບໍ່ໄດ້ເຮັດ. ເອົາ ສະບາຍດີເດີພໍ່ຕູ້ເດີ. ໂອ້ ສະບາຍດີ. ໂດຍ ແມ່ຕູ້ໄປໃສ? ອັນໄປສວນ. ໄປສວນ. ໂດຍ ຕົ້ນກ້າໄປໂຮງຮຽນແລ້ວ? ໄປໂຮງຮຽນແລ້ວ. ໂດຍ ໂດຍ. ເອົາ ມື້ນີ້ກະຊິອັບເດດຫ້ອງນ້ຳກ່ອນພີ່ນ້ອງ. ໂດຍ. ໄປພໍ່ຕູ້ ໄປເບິ່ງຫ້ອງນ້ຳກ່ອນ. ໄປ. ໂອ້ ດິນຊາຍນີ້ກະພໍຢູ່ດອກ ດິນຊາຍນ້ອຍຫຼັງເນາະ. ແຕ່ວ່າຫີນນີ້ແຫຼະ ຫີນມີແຕ່ວ່າເອົາຢູ່ບ້ານຂອງບ່າວບຸນຄົງ ເພາະວ່າຊິຊື້ກະກະເທີນນ້ອຍຫຼັງເນາະ. ມີແຕ່ ໂອ້ ໄວເຕີບເພິ່ນເຮັດ ມື້ວານນີ້ເພິ່ນກະບໍ່ໄດ້ເຮັດ ມື້ວານນີ້ພີ່ນ້ອງ. ກິນເຂົ້າແລ້ວບໍ່? ຍັງບໍ່ໄດ້ກິນຊ້ຳ ຫາກະຕື່ນມາແລ້ວກະຊິໄປແກ່ປຸ໋ຍປະໃຫ້ເຂົາເຈົ້າໃສ່ປຸ໋ຍ ແລ້ວກະຊິມາພີ້ເລີຍ. ໃສ່ປຸ໋ຍ. ສະບາຍດີເດີຫຼັງເດີ. ໂດຍ ສະບາຍດີ. ໂດຍ ບໍ່ ມື້ວານນີ້ຄົງມາບໍ່? ມາຢູ່ວານນີ້ ມາແຕ່ບໍ່ໄດ້ຖ່າຍຄລິບມື້ວານນີ້ເນາະ. ມາ ພໍ່ຕູ້ ພໍດີເຮົາ ອັນນ່າ ຖາມພໍ່ຕູ້ວ່າ ອ້າຍຫຼັງເດ້ ເພິ່ນວ່າ ອ້າຍຫຼັງເພິ່ນບໍ່ໄດ້ເຮັດມື້ນີ້ວ່າ ແລ້ວກະໄປເຊໂປນ ພາເມຍໄປສັກຢານີ້ແຫຼະ. ເພິ່ນຄັນໝົດກະໂຕ. ໂອ້ ເປັນຜະດົງບໍ່ ຫຼືວ່າ? ບໍ່ ຄັນແບບຄັນຄາຍ ຄືຄາຍບົງນີ້ແຫຼະ. ເອົ້າ ດຽວນີ້ກະ ອີຫຍັງເກາະ ອ້າຍຫຼັງວ່າໃຫ້ຊື້ ຊື້ໂຕກ້ຽງບໍ່ອ້າຍຫຼັງ? ແມ່ນ. ຊື້ແລ້ວ ກັບໝາກພ້າວຂອງພໍ່ຕູ້ນີ້ແຫຼະ ເພິ່ນຢາກກິນໝາກພ້າວເນາະ. ເບິ່ງ ໄປເອົາກ່ອນພີ່ນ້ອງ. ລົດນີ້ກະຊິແມ່ນລົດແບບວ່າລົດເກົ່າຂອງບ່າວບຸນຄົງນີ້ແຫຼະ ແຕ່ວ່າບ່າວບຸນຄົງກະໃຫ້ຫວຽດເພິ່ນເຮັດສີໃໝ່ພີ່ນ້ອງ ເຮັດສີນີ້ອີກ ແຕ່ກະເພິ່ນເຮັດກະບໍ່ຄັກປານໃດນະ ບໍ່ໄດ້ລະອຽດປານໃດ ມັນຖະຫຼອກສີນີ້ ນີ້ ກັບໂຕນີ້ ນີ້ ຖະຫຼອກ ແບບວ່າເພິ່ນເຮັດບໍ່ລະອຽດນະ ເພິ່ນສີດເລີຍ ມັນຊິເປັນແບບນີ້ ນີ້ ແມ່ນ ນີ້ ເຫັນພີ່ນ້ອງ ແບບວ່າບໍ່ໄດ້ລະອຽດເພິ່ນເຮັດ ອັນຕະເບິນກະເບັນ ເຮີ້ຍ ແຕ່ວ່າເສື້ອນີ້ງາມຢູ່ ເພິ່ນເຮັດງາມຢູ່ເສື້ອນີ້. ນີ້ທາງປະຕູ ກິນເຂົ້າກິນນ້ຳແລ້ວພໍ່ຕູ້? ກິນແລ້ວ. ມະພ້າວ. ໂອ້ ສາທຸ. ໂດຍ. ຂອບໃຈ ຂອບອົກຂອບໃຈຫຼາຍ ໆ. ໂດຍ 20 ພັນ. 20 ພັນ. ໂດຍ. ໂອ້ ເຫຼືອ. ແມ່ນ. ຕົວນີ້ບໍ່ ໄອ້ຫຼັງ ແມ່ນບໍ່? ແມ່ນແຫຼະ. ເອີ ຕົວນີ້ແຫຼະ. ໂດຍ. ເອົາ ຂອບໃຈ ຂອບໃຈ. ໂດຍ. ເພິ່ນວ່າມັນ ຢູ່ເນາະ. ໂດຍ ເພິ່ນວ່າມັນຫັກແລ້ວວ່າ ບຸນຄົງວ່າ ນີ້ມັນຫັກ ຊື້ໃຫ້ແດ່ວ່າ ກໍເລີຍຊື້ ມັນງຽງໄປໃນນີ້ອີກ. ໂດຍ ແມ່ນລະ. ແປງຄືນຕັກມັນງຽງໄປໃນນີ້. ໂດຍ. ນີ້ມັນຫຼຸດຕົວນີ້ເນາະ. ໂດຍ. ຫຼຸດຕະປູນີ້ ນີ້ໂອເຄແລ້ວ. 30 ພັນພຸ້ນໃດ໋ ຕົວນີ້ກໍໄດ້. ແພງອີ່ຫຼີ. ສ່ຳນັ້ນແຫຼະ. ໂດຍ. ປັບໝາກສິບເລີຍບໍ່? ປັບໝາກສິບເລີຍບໍ່? ລູກອາຈານນີ້. ໂອ້ ໄວໄອ້ຫຼັງເຮັດນີ້. ກໍບໍ່ໄວປານໃດ. ຖືກຈະເວົ້າປະມານຈັກມື້ແຫຼະນີ້? ອ້າວ ຈັກມື້ແຫຼະຫຼັງ? ອັນນີ້ບໍ່? ແມ່ນ. ເທົ່າໃດ 5 ມື້ນີ້ບໍ່? 5 ມື້ນີ້ບໍ່? ບໍ່ຮອດຕິ ຮອດບໍ່? ບໍ່ຮອດ. ແລ້ວບໍ່? 4 ມື້. 4 ມື້. ເພາະວ່າມື້ວານນີ້ເຈົ້າພັກເດ້ ວານນີ້ເຈົ້າພັກວຽກ. ຖ້າຕ້ອງພັກມາໃຫ້ກາເບື່ອໜ່າຍຫຼື ບໍ່ 5 ມື້ເລີຍໄດ໋. 5 ມື້ບໍ່? ນັບແຕ່ເຮົາຂຸດອັນນັ້ນເລີຍ. ໂດຍ ໂດຍ ແມ່ນແຫຼະ. ໂອ້ ນັບແຕ່ກີ້ເລີຍ. ນັບແຕ່ຂຸດຂຸມໃຊ່ແມ່ນນະວ່າ ກໍນີ້ຊື່ໆວ່າ. ກໍນັບໝົດເນາະ. ນັບໝົດແລ້ວ ເພາະວ່າງານ. ແມ່ນແຫຼະ. ໂດຍ ງານເຈົ້າໝົດເນາະ. ແມ່ນ. ຄັນວ່າພໍ່ຕູ້ຂຸດກໍບໍ່ນັບແລ້ວ. ແມ່ນ. ອັນນີ້ຫຼັງຂຸດ ດຽວຫຼັງນັບ. ພໍ່ຕູ້ຂຸດ ພໍ່ຕູ້ປະໄດ້ຢູ່. ເອົາເຮືອນຢູ່ພີ້ ຫ້ອງນ້ຳໄປຢູ່ພຸ້ນ ໂອ້ ບໍ່ໄດ້ ເຂົາບໍ່ໃຫ້ເຮັດ. ໄດ້ຍິນພໍ່ຕູ້ເວົ້າ ອັນຜູ້ໃດມາເຮືອນພໍ່ຕູ້ກໍມີແຕ່ສະອອນຈະໄດ້ຫ້ອງນ້ຳນີ້ແຫຼະ. ໂດຍ. ຕົວນີ້ກໍເພິ່ນວ່າຊິເທຄານຕອນນັ້ນ ແຕ່ວ່າບໍ່ພໍເນາະ ໄອ້ຫຼັງ. ບໍ່ພໍແບບ ອັນນີ້ແຫຼະ ແປ້ນ ໄມ້ແປ້ນນີ້ບໍ່ພໍ ກໍເລີຍເທມື້ນີ້ອີກ. ເທມື້ນີ້ແລ້ວກໍແລ້ວ ເທຕົວນີ້ແລ້ວກໍ່ຕົວນີ້. ໂດຍ. ກໍ່ມາຕົວນີ້ແລ້ວ ມື້ອື່ນແລ້ວກໍ່ຕົວນີ້ເດີ ມື້ນີ້ແລ້ວບໍ່ ກໍ່ຕົວນີ້? ແລ້ວເນາະ ແລ້ວເນາະ. ໂດຍ. ຄັນວ່າເຮັດມື້ວານນີ້ກໍແລ້ວແຕ່ວານນີ້ແລ້ວ. ໂດຍ ແມ່ນແຫຼະ ເພິ່ນຄາວຽກແດ່ພີ່ນ້ອງ ພຸ້ນແຫຼະ ເພິ່ນຢູ່ຫວຽດພຸ້ນແຫຼະ ໂທຫາບ່າວບຸນຄົງວ່າ ຂ້ອຍຢູ່ຫວຽດນີ້ວ່າ ກໍເລີຍບ່າວບຸນຄົງກໍບໍ່ໄດ້ມາອັບເດດໃຫ້ພໍ່ແມ່ພີ່ນ້ອງຮັບຊົມເນາະ ແລ້ວກໍທາງອ້າຍເພິ່ນເນາະ ເພິ່ນກໍຄືຊິຄອງແລ້ວວ່າ ໃສເດ້ ຄືບ່າວບຸນຄົງຄືບໍ່ອັບເດດຫ້ອງນ້ຳ ເຮົາກະ ມື້ວານນີ້ກໍຄາວຽກແດ່ພີ່ນ້ອງ ຄາວຽກ ອັນນ່າ ເຮົາຂຸດອັນນັ້ນໄມ້ວິກນີ້ແຫຼະ ໃສ່ປຸຍວິກ ປູກໄມ້ວິກ. ໄດ້ເງິນແລ້ວບຸນຄົງເນາະ. ໂອ້ຍ ຈັກຊິໄດ້ໃນເດ້ ໝົດ ເຮົາດຸດນັ້ນກະໝົດ 4 ລ້ານແລ້ວ ເຮົາດຸດ ອ້າວ. ນີ້ ອ້າຍນີ້. ຂະຫຼົ່ນໃສ່ບ່ອນລໍ້ໄວ້ຫຼັງ. ແມ່ນ. ຢາກເຮັດຫຼາຍເພາະຢ້ານບໍ່ອັນນັ້ນບໍ່ທັນເນາະ ເລີຍເຮັດເທື່ອລະໜ້ອຍເອົາພີ່ນ້ອງ ເພາະວ່າຜູ້ດຽວເພິ່ນເດ້ ແຕ່ວ່າສອງຄົນນີ້ກໍໄວຢູ່ ຜູ້ດຽວ ສ່ຳນີ້ກໍໂອເຄແລ້ວ ໄວແລ້ວ ສ່ຳນີ້ກໍ. ຫ້ອງນ້ຳອາເຈືອງກໍສ່ຳນີ້ບໍ່ ໄອ້ຫຼັງ? ສ່ຳນີ້ແຫຼະ. ຄືວ່າສ່ຳນີ້ເນາະ. ສ່ຳກັນເລີຍ. ກະແທກຄັກແນ່. ໂດຍ. ໂອ້ຍ ຊ່ຳນີ້ກໍໃຫຍ່ແລ້ວຫຼັງ. ບອຍຫຼັງ ໝົດຈັກເປົາໂຕເຈົ້າ ອັນນ່າ ເທຄານນີ້? ເທຄານນີ້ບໍ່? ແມ່ນ. ເບິດ ເປົາໜຶ່ງບໍ່? ເປົາ ເປົາເຄິ່ງ ເປົາກັບເຄິ່ງ. ໂດຍ. ນັ້ນເດ້ ຍັງບໍ່ໝົດອັນນີ້. ໂດຍ. ຄັກເນາະ ລະອຽດສະເໝີ. ອັນນີ້ເຮົາໃສ່ເຫຼັກໝົດເດ້. ຕົວໃດ? ນີ້ເຮົາເຈາະໃສ່ເຫຼັກໝົດ. ໂດຍ ແມ່ນແຫຼະ. ເວລາເຮົາເຈາະ ເຮົາເຈາະໃນນີ້. ແມ່ນ. ຫັກເອົາໃນນີ້. ແມ່ນໆ. ຄັນວ່າເຮົາເຈາະຊື່ໃນນີ້ ຖອດອອກກໍມັນງ່າຍເຫັນ. ແມ່ນ. ເຮົາເຈາະໃນນີ້ ແລ້ວເຫຼັກນັ້ນລະງັດອອກໃນນີ້. ໂອເຄ ໂອເຄ. ປະມານສອງກ້ອນ. ເຈາະເທື່ອໜຶ່ງ. ໂດຍ ໂດຍ. ເພື່ອໃຫ້ມັນມາດຕະຖານ ເພາະວ່າ ໂດຍ. ໂອ້ ນີ້ເພິ່ນກໍໃສ່ເຫຼັກ ອັນ ເຮັດແບບນີ້ໝົດ. ຄັກໆໆ. ຍັງແຕ່ສັງກະສີນີ້ແຫຼະເນາະ. ຈັກໜ້ອຍນີ້ແຫຼະ ເຮົາຊິໄປຊັ້ນນະ. ນີ້ເຫຼັກເພິ່ນກໍມັດໄວ້ນີ້ແຫຼະພີ່ນ້ອງ. ໂອ້ ແໜ້ນເດີ ແບບນີ້ຄັກເລີຍ. ຄັກບາດນີ້. ເອົາ ບາດນີ້ຫົວແຕກ. ບາງຄົນຫ້ອງນ້ຳເພິ່ນກໍບໍ່ໄດ້ໃສ່ຄານກໍມີເດ້ ເພິ່ນເຮັດນະ. ຫ້ອງນ້ຳ ແຕ່ວ່າເຮົາຢາກເຮັດແບບວ່າໃຫ້ມັນ ສ່ວນໜ້ອຍລະໃສ່ຄານ. ແມ່ນ ໃຫ້ມັນທົນທານ. ບໍ່ມີຄານແລ້ວເດ້. ບາງຄົນກໍບໍ່ໄດ້ໃສ່ເສົາເລີຍໄດ໋ຫຼັງ ເພິ່ນເຮັດແບບວ່າແບບນີ້ເລີຍຊະ ກໍ່ແບບນີ້ເລີຍ ທັບກັນນະ. ໄດ້ໝົດ ໄດ້ ເອົາກໍໄດ້. ໂດຍ ແຕ່ວ່າມັນໃຫຍ່ແລ້ວມັນຢາກແຕກ ແມ່ນຫຍັງດອກ ຄັນເຮົາເຮັດໃຫຍ່ ເວລາລົມພັດເຫັນ. ແມ່ນ. ນີ້ຄັກແລ້ວ ມີເສົາມີຫຍັງ ງາມບາດນີ້. ມີແຕ່ອີ່ຫຍັງ ບານພັບເນາະ ຍັງບໍ່ພໍເນາະ. ແມ່ນ. ບານພັບ ແລ້ວກະ ລັອກ ອີ່ຫຍັງ ລັອກຫັ້ນເນາະ. ໂດຍ ແລ້ວສັງກະສີ ສັງກະສີຫັ້ນແຫຼະ. ກະຍັງຢູ່ນຳເງິນນຳບ່າວບຸນຄົງນີ້ແຫຼະພີ່ນ້ອງ. ທາງອ້າຍເພິ່ນຝາກມາ ຝາກມາອີກ. ເມື່ອກີ້ນີ້ກະຝາກມາມື້ວານ ມື້ວັນທິດນີ້ແຫຼະເພິ່ນຝາກມາ ແຕ່ວ່າບ່າວບຸນຄົງກໍບໍ່ໄດ້ກົດ ເພາະວ່າບ່າວບຸນຄົງຖ້າວັນຈັນເນາະ ກົດ. ພໍດີບ່າວບຸນຄົງກົດແລ້ວນີ້ ເພິ່ນຝາກມາກະ 100 ດອນ ເພິ່ນຝາກມາ ຝາກເພີ່ມອີກ 100 ດອນ ແລ້ວກະພໍດີບ່າວບຸນຄົງກະເອົາເງິນບ່າວບຸນຄົງກ່ອນ ໄປກ່ອນ ອັນນ່າ ຊື້ເຂົ້າຕອນນັ້ນແຫຼະພີ່ນ້ອງ ຊື້ເຂົ້າ ແລ້ວກະຊື້ສັງກະສີຕອນນັ້ນຫັ້ນ ແລ້ວກະພໍດີລວມທັງໝົດເງິນບ່າວບຸນຄົງກະເປັນ 1,550,000 ນີ້ແຫຼະ ແຕ່ເງິນທາງອ້າຍເພິ່ນຝາກມາ 100 ດອນ ກະແຕກເປັນທີ່ລຽບຮ້ອຍ ຍັງ 2,170,000 ນີ້ພີ່ນ້ອງ. ກະຍັງເຫຼືອເງິນອ້າຍກະ 600,000 ປາຍໆ ນີ້ແຫຼະພີ່ນ້ອງ. ກະຊິຊື້ສັງກະສີນີ້ແຫຼະ. ເອົາ ຈັ່ງໃດກໍຂໍໃຫ້ອ້າຍຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີອ້າຍ. ບໍ່ວ່າອ້າຍຊິເຮັດທຸລະກິດການງານໃດ ກໍຂໍໃຫ້ປະສົບຄວາມສຳເລັດໜ້າທີ່ການເງິນ ແລະ ການງານ. ຂໍໃຫ້ສຸຂະພາບແຂງແຮງເດີອ້າຍເນາະ. ເພິ່ນຝາກມາໃຫ້ອີກເພີ່ມ ຢ້ານບໍ່ພໍ ແລ້ວກະຖ້າແລ້ວຫ້ອງນ້ຳ ເພິ່ນກະຊິວ່າ ແລ້ວແຕ່ບ່າວບຸນຄົງເນາະ ຊື້ຫຍັງກະໄດ້ ແລ້ວກະແບບວ່າຊິຊື້ອາຫານການກິນມື້ໜ້າກະຊິຊື້ເນາະ ຊື້ໄກ່ຊື້ຫຍັງນີ້ແຫຼະ. ເອົາ ຈັ່ງໃດກະຂໍໃຫ້ອ້າຍຢູ່ດີມີແຮງເນາະ ສຸຂະພາບແຂງແຮງໝົດຄອບຄົວເດີອ້າຍ. ອ້າຍຫຼັງກິນເຂົ້າແລ້ວ? ກິນແລ້ວ. ຫານຫຍັງມື້ເຊົ້ານີ້? ກິນ ຂຽດ. ບໍ່ແມ່ນ ແມງມັນຫຍັງ ແມງສະຫຼອງ. ແມງສະຫຼອງ. ແມງໂຕມັນຄືມົດເນາະ. ຈັກແມງອີຫຍັງ ບໍ່ແມ່ນ ແມງເມົາກໍບໍ່ແມ່ນ. ບໍ່ແມ່ນບໍ່? ບໍ່ ບໍ່ແມ່ນ. ເຮົາກໍບໍ່ຮູ້ຄືກັນ ຈັກແມງອີຫຍັງພີ່ນ້ອງ. ເວລາຝົນຕົກແລ້ວມັນອອກເນາະ ແມງໂຕນັ້ນ. ສີມັນເປັນສີແດງເນາະ. ແມ່ນ. ໂອ້ຍ ຈັກແມງອີຫຍັງເລີຍ ລືມແລ້ວ ອັນພໍ່ໃຫຍ່ບອກເມື່ອກີ້ນີ້. ແມ່ນ. ຈັກແມງ ລາວເຫັນກຳລັງເຮົາຄົວນະ ແລ້ວກໍລາວວ່າ ໂອ້ ຄືເປັນຕາແຊບແທ້ເນາະ. ໂດຍ. ມາເພິ່ງເນາະ ອັນນັ້ນນະມາໃຫ້ພໍ່ຕູ້ນະ ໂດຍນັ້ນ ຖ້າພໍ່ຕູ້ວ່າ ໃສ່ ໃຫ້ຕູ້ກັບຕົ້ນກ້າ ໃສ່ເບິ່ງໃຫ້ພີ່ນ້ອງເບິ່ງແດ່. ປັນກັນ ເພາະວ່າລາວບໍ່ມີດອກໄຟເດ້ ກໍເກັບບໍ່ໄດ້ ເຫັນບໍ່? ໂດຍ ໂດຍ. ນີ້ເຕັມຖ້ວຍ ນີ້ໆ ແຕ່ພໍ່ຕູ້ວ່າ ໂອ້ ບໍ່ກ້າກິນແລ້ວ ເພາະພໍ່ຕູ້ເປັນໄອແລ້ວວ່າ. ຈັກແມງອີຫຍັງແຫຼະພີ່ນ້ອງ. ແກະເບິ່ງ. ບໍ່ແມ່ນແມງເມົາ. ບໍ່ແມ່ນແມງເມົາ. ເມົາລະເມີກນະ ລະເມີກ. ນີ້ໆໆ ພີ່ນ້ອງ. ແຕ່ແມ່ນສະຫຼອງເລງນະ ໂອກາສະຫຼອງເລງ. ກາສະຫຼອງເລງ. ໂອ້ຍ ເຊື່ອມຸດຈະເພິ່ນ ຈະເພິ່ນ. ຂ້ອຍກໍມີຄືກັນຢູ່ເຮືອນ ບໍ່ມີໃຜຄົວ. ໂອ້ ມັນອອກມື້ຄືນນີ້ເນາະ. ແມ່ນ ຫຼາຍອີ່ຫຼີເດ້. ຫຼາຍອີ່ຫຼີ. ຄັນວ່າ ກິນບໍ່? ເກັບອີ່ຫຼີອີ່ຫຼໍກໍເປັນກະສອບພຸ້ນແລ້ວ ໄດ້ມື້ຄືນນີ້. ແມ່ນໆ. ເປັນຕາງານປະ? ເປັນຕາງານປະ? ແມ່ນ. ນີ້ ໆ ພີ່ນ້ອງ ຈັກແມງອີຫຍັງເກາະເຮົາເອີ້ນນີ້ນະ ພາສາເຮົາເອີ້ນສະຫຼັງ ແຕ່ວ່າພາສາລາວ ພາສາໄທເຮົາກໍບໍ່ຮູ້ຄືກັນພີ່ນ້ອງ. ເພິ່ນໃຫຍ່ເວົ້າ ລາວບອກແລ້ວ ແຕ່ຈຳບໍ່ໄດ້. ໂດຍ. ລືມແລ້ວ ມີແຕ່ຊື່ພາສາເຮົາເອີ້ນວ່າສະຫຼອກ. ແມ່ນ ແມ່ນໆ. ນີ້ສັງກະສີແຕ່ຕອນນັ້ນແຫຼະພີ່ນ້ອງ ເພາະວ່າມັນບໍ່ເຖິງ ໂຕນີ້ພັດແມັດ 8 ແລ້ວກະໂຕນີ້ເຂົາຢຽບແບບວ່າໃຫຍ່ ໂຕນັ້ນມັນກໍຢຽບນ້ອຍ ມັນບໍ່ຖືກ ກໍເລີຍຈັ່ງນັ້ນກະບ່າວບຸນຄົງກໍຊິຊື້ອີກ ໃຫ້ທາງອ້າຍຫຼັງເພິ່ນເຮັດມຸງໃຫ້ຮຽບຮ້ອຍ. ເປັນແນວໃດພໍ່ຕູ້ ອັນນ່າ ຢາກິນແລ້ວ ໝົດແລ້ວ ຍັງຢູ່? ເຈາະນ້ຳ ເຈາະລະອັນ ເຈາະລະ ເຈາະລະອັນໜຶ່ງ. ແມ່ຕູ້ໄປສວນບໍ່? ເຮັດຫຍັງ ປູກມັນບໍ່? ກໍມັນຕົ້ນ ບໍ່ມີລຳມັນຕົ້ນ. ໂດຍ ເຮົາກໍຄືກັນ ເຮົາກໍ ໂຕມັນຕາຍ ເຮົາບໍ່ໄດ້ອັນນັ້ນ ບໍ່ໄດ້ຊ້ອມເລີຍ ເພາະວ່າບໍ່ມີລຳມັນ ຕາຍໝົດ ລຳໝົດແລ້ວ. ນັ້ນແຫຼະອົກຕົວນີ້ ປ່ອຍໄດ້ ກໍມັນຕົ້ນມັນກັນປີກໍບໍ່ໄດ້ ມັນຕົ້ນຫຍັງກໍປູກແລ້ວ ບາດນີ້ຂະໝັງແລ້ວ. ໂດຍ. ມັນຕົ້ນແດງ ມັນຕົ້ນຫວຽດນາມ ມັນຕົ້ນແດງຫຍັງກໍປູກແລ້ວ. ກໍດີແຫຼະ ມັນມີມັນຕົ້ນຫວຽດນາມ ມັນຕົ້ນອິນເດຍ ແຕ່ວ່າ ມັນຕົ້ນຝຣັ່ງເສດ ມັນ ໂອ້ ແຕ່ກີ້ ໂດຍ ແຕ່ກີ້ບໍ່ເປັນເດ້ ມັນຕົ້ນນັ້ນມັນເປັນຮາກຊື່ ແຕ່ຂະໝັງນັ້ນ ມີແຕ່ສອງສາມໝາກ ສອງໝາກ ຕົ້ນນີ້ ບລັອກນີ້ກໍຄືຊິພໍຢູ່ເນາະ ອ້າຍຫຼັງ. ແມ່ນ. ບາງເທື່ອກໍເຫຼືອໜ້ອຍໜຶ່ງ ເຫຼືອກໍເຫຼືອບໍ່ຫຼາຍ. ໂດຍ ປະມານຢູ່ເຈັດແປດກ້ອນ ຫຼືວ່າ 10 ກ້ອນ ປະມານນັ້ນລະ. ແມ່ນ. ບາງເທື່ອກໍບໍ່ຮອດພີ່ນ້ອງ. ດີແລ້ວ ເພາະວ່າ ໃຫ້ຊື້ນັ້ນ 150 ນັ້ນ ໂອ້ ກໍໄດ້ແຕ່ສອງເບື້ອງແລ້ວເນາະ. ໂດຍ ແມ່ນລະ. ເທື່ອບາດຊິດໂອ້ຍ ແຕ່ຕະ ອັນນີ້ຫ້ອງນ້ຳເອົານະຕິຍາ ດາວອັນໂດຍນະເອນ ໂຕເອົາຕະເລງໃສ່ໝໍ້ ນີ້ເມື່ອຍກາຍຕະເລງເມື່ອຍບໍ່ມີ ນີ້ບາດນະຕິຍາ ແລະຕະເລງຈຸກຸກະຕຶບແຍະເຊື່ອ. ກໍຍຸງກໍໄດ້ ກັດແທ້ກັດວ່ານີ້. ພິດ ເອີ ພິດ ພິດ ແມ່ເຈົ້າໄປໃສ? ສະບາຍດີ ສະບາຍດີປ້າລຸງກ່ອນ. ສະບາຍດີ ສະບາຍດີປ້າລຸງກ່ອນລະ. ນົບມື ນົບມື. ນ້ອຍ ໆ ສະບາຍດີປ້າລຸງ. ໂດຍ ພໍ່ແມ່ເຈົ້າໄປໃສ? ໄປສວນ ໄປຊຸດຶງ ໄປເຈາະຟອງ ໄປເຈາະຟອງ. ອໍ ຄັກອີ່ຫຼີ ເພິ່ນວ່າໄປເຈາະຟອງ. ໄປເຈາະ ແມ່ນຫຍັງ ກ່ອນກາຍບໍ່ຮູ້ອີກ. ໄປເຈາະຟອງ ໄປປູກມັນຕົ້ນ. ພໍ່ລາວກໍເປັນຄົນຜູ້ໄທນີ້ແຫຼະ ແຕ່ວ່າແມ່ເປັນຄົນລາວເທິງ ນ້ອງນ້ຳ ເພິ່ນກໍບໍ່ຈັກປານໃດພາສາ. ໃຊ່ ໂອ້ ແລ້ວມາແລ້ວ ເອົານະ ທາງຕົ້ນນ້ອງຕົ້ນກາເນາະ ບໍ່ໄດ້ຮຽນບໍ່ເພິ່ນກະມື້ນີ້? ເຂົາຢູ່ທຸນໄປ ຄັນບໍ່ເຮັດແນວນີ້ມັນກໍບໍ່ແຈບນະ. ໂດຍ ເຈົ້າກໍບໍ່ເອົາເຫຼັກໂຕອັນນັ້ນສຽບໂຕນີ້ ຊຸບ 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 ຊຸບ. ໂອ້ ມັນບໍ່ທໍ່ໂຕນີ້ແຫຼະ. ບໍ່ ໂດຍ. ມາໂຄ ທິດ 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 ມາເພັດ ເອັດໂຄ ນີ້ ເອັດໂຄນີ້. ອ້າວ ສະບາຍດີຕົ້ນກ້າ. ສະບາຍດີ. ໄດ້ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ບໍ່ໄດ້ໄປເອົາ. ໝູ່ບໍ່ໄດ້ໄປເອົາບໍ່? ໂດຍ. ໂດຍ ເພິ່ນກໍແບບນີ້ແຫຼະພີ່ນ້ອງ ເພາະວ່າຄັນວ່າມີລົດຕົວເອງກໍສະບາຍໜ້ອຍໜຶ່ງເນາະ. ແມ່ນ. ຄັນວ່າແບບວ່າຄັນໝູ່ຂາດ ໝູ່ຄາວຽກ ເຮົາກໍຂາດຄືກັນ. ແມ່ນ. ເພາະວ່າເຮົາບໍ່ມີລົດເດ້. ຢ້ານເພິ່ນຂີ່ລົດບໍ່ຊຳນານແລ້ວ ຂີ່ລົດແບບວ່າຕິດນຳໝູ່ເດ້. ເພິ່ນແບບວ່າຊຳນານຂັບລົດກໍໃຫ້ໄປແລ້ວລົດອັນນັ້ນ. ໂດຍ ຂັບໄດ້ບໍ່ ເພິ່ນວ່າ? ໄດ້ຢູ່ເນາະ. ເບິ່ງໄດ້ກໍ ຍັງບໍ່ກ້າ. ຈັກໂມງແລ້ວ? 8 ໂມງ ບໍ່ທັນແລ້ວ ເພາະວ່າເຂົາເຈົ້າເຂົ້າກະຈັກໂມງໂຮງຮຽນ? ປະມານ 8 ໂມງ 8 ໂມງຈັບແຫຼະ. 8 ໂມງ 10. ບໍ່ 8 ໂມງຈັບເລີຍເດ້. ໂດຍ. ເຂົ້າເດ້ ເອົາທີ່ແຕ່ງ 8 ໂມງຈັບ ແລ້ວກໍອາຈານມາປະມານ 8 ໂມງ 10. ໂດຍ. ເອົາ ກະຈັ່ງໃດກະບໍ່ເປັນຫຍັງ ເພາະວ່າເຮົາກະຕິດລົດໝູ່ແດ່ເນາະ. ຄັນວ່າຂີ່ລົດເຮົາເອງ ເຮົາກະສະບາຍໜ້ອຍໜຶ່ງ ເພາະວ່າເຮົາໄປເລີຍ ຕື່ນມາກະລ້າງໜ້າລ້າງຕາ ກິນເຂົ້າກິນນ້ຳ ແລ້ວກະໄປ. ນີ້ເຮົາກະຂີ່ລົດນຳໝູ່ ຍັງຖ້າໝູ່ ຖ້າໝູ່ມາຮັບ. ລົມນຳແມ່ສີສະຫວັນແລ້ວ ແລະແມ່ສີສະຫວັນວ່າເຮັດໄດ້ບໍ່ ແລ້ວກໍຕ້ອງການໄປສົ່ງລາວໄປຮຽນ ເພາະວ່າຄັນວ່າຕອນເຊົ້ານັ້ນບໍ່ມີບັນຫາ 7 ໂມງຂ້ອຍໄປສົ່ງ. ໂດຍ. ຄັນຂ້ອຍເຮັດວຽກກໍຂ້ອຍໄປສົ່ງແຫຼະ ແຕ່ວ່າຕອນແລງນີ້ ຄັນວ່າຂ້ອຍບໍ່ໄດ້ໄປເຮັດວຽກກໍໄປຮັບແຕ່ 3 ໂມງແລ້ວ ຄັນວ່າຄາວຽກກໍ 5 ໂມງແລ້ວ. ໂດຍ. ໃຫ້ລົມນຳຕົ້ນກ້າ. ໂດຍ. ນີ້ຂ້ອຍກໍຖາມຕົ້ນກ້າວ່າ ຕົ້ນກ້າວ່າ ໂອ້ ລາວຖ້າບໍ່ໄດ້ແລ້ວ ຮອດເລີກແຕ່ 3 ໂມງເນາະ. ແມ່ນ. ໂດຍ. ລາວຖ້າຈົນຮອດ 5 ໂມງ ລາວວ່າຂີ້ຄ້ານ ລາວຖ້າ ລາວວ່າ. ໂດຍ. ລາວຖ້າບໍ່ໄດ້ປານນັ້ນ. ໂດຍ. ບໍ່ ຄືວ່າແຫຼະ ຄັນເຮົາບໍ່ໄດ້ຄາວຽກກໍເອົາໄປຮັບແຕ່ 3 ໂມງຕອນແລງ. ໂດຍ. ຄາວຽກກໍ 5 ໂມງພຸ້ນແຫຼະ ເຫັນ. ທາງຫຼັງກໍມີວຽກຫຼາຍນະຫຼັງ. ແມ່ນ. ໂດຍ. ວ່າບໍ່ແມ່ນວ່າຊິວຽກວ່າເຮັດນີ້ເຮັດນັ້ນຫຼາຍ. ເອົ້າ ຈັ່ງໃດກໍບໍ່ເປັນຫຍັງ ມີແຕ່ວ່າຊິຖ່າຍຊົງເສື້ອ ແລ້ວກໍຊ່ອຍອ້າຍຫຼັງນີ້ແຫຼະເຮັດ ເພາະວ່າບໍ່ໄດ້ໄປໂຮງຮຽນ ແລ້ວກໍມີແຕ່ຊ່ອຍເລັກໆນ້ອຍໆນີ້ແຫຼະ. ຈັກລໍ້ເຈົ້າກະວ່າອັນນ່າ ຫີນຊາຍ ຫີນກ້ອນຫີນນີ້ ເທພື້ນນີ້ຈັກລໍ້? ເທພື້ນນີ້ບໍ່? ແມ່ນ. ເທພື້ນນີ້ປະມານຫີນໄດ້ຢູ່ສອງເປົາ. ສອງເປົາບໍ່? ໂດຍ ສອງເປົາ ສາມເປົາບໍ່? ລໍ້ໜຶ່ງຕໍ່ ອັນນ່າ ເປົາໜຶ່ງຕໍ່ສາມເປົາ ຫຼືວ່າສອງເປົາບໍ່? ເປົາໜຶ່ງ ເປົາໜຶ່ງເທົ່າກັບ ປູນນີ້ໄດ້ບໍ່ ເປົາໜຶ່ງບໍ່? ສອງເປົາ. ສອງເປົາບໍ່? ແມ່ນ ປູນເນາະ ສອງເປົາກໍທັງໝົດກໍ ຫີນນີ້ຕ້ອງສີ່ລໍ້. ສີ່ລໍ້ ສອງເປົາໄດ້ແລ້ວ. ແມ່ນ ຫີນສີ່ລໍ້. ເບິ່ງສະໝັງມັນປະມານ ປົກກະຕິມັນເປົາປາຍ ຄັນວ່າເຫຼືອໄດ້ສອງເປົາກໍໃສ່ເບິດສອງເປົາເລີຍຫັ້ນ. ໂດຍ ໂດຍ. ຄັນວ່າປະເຫຼືອປະໄວ້ກໍບໍ່ໄດ້ເດ້ຫັ້ນນະ. ໂດຍ ແມ່ນແຫຼະ. ມັນຈະແຂງເລີຍ ກໍເລີຍເຮົາໃຫ້ມັນເຂັ້ມເລີຍຊະ. ໂດຍ. ໃຫ້ມາດຕະຖານເນາະ ຕົ້ນກ້າ. ໂດຍ. ຮຽບຮ້ອຍບັດນີ້. ເອົາ ພີ່ນ້ອງເນາະ ກໍສຳລັບຄລິບນີ້ກໍຊິຂໍຈົບ ປິດຄລິບໄວ້ພຽງສ່ຳນີ້ກ່ອນ. ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນທີ່ຕິດຕາມ ແລະ ຮັບຊົມ ຂອບຄຸນ ຂອບຄຸນເດີເນາະ. ສຳລັບຄລິບນີ້ໄປແລ້ວເດີພີ່ນ້ອງ ສະບາຍດີ.